ອົງການປົກຄອງແຂວງບໍ່ແກ້ວ ນຳໂດຍສະຫາຍ ທອງຈັນ ມະນີໄຊ ກຳມະການສູນກາງພັກ, ເລຂາຄະນະບໍລິຫານງານສູນກາງພັກ, ເຈົ້າແຂວງບໍ່ແກ້ວ ພ້ອມຄະນະ ໄດ້ເຂົ້າວາງພວງມາລາໄວ້ອາໄລເຖິງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 5 ເມສານີ້ ທີ່ຫໍປະຊຸມແຫ່ງຊາດ ນະຄອນຫຼວງວຽງຈັນ. ສະຫາຍ ທອງຈັນ ມະນີໄຊ ໄດ້ເຊັນປຶ້ມໄວ້ອາໄລທີ່ມີເນື້ອໃນຄຳໄວ້ອາໄລວ່າ ຄະນະພັກ, ອົງການປົກຄອງແຂວງ, ສະມາຊິກພັກ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ຕະຫຼອດຮອດປະຊາຊົນບັນດາເຜົ່າຊາວແຂວງບໍ່ແກ້ວ ສຸດທີ່ໂສກເສົ້າເສຍດາຍ ແລະ ອາໄລອາວອນຕໍ່ການຈາກໄປຢ່າງບໍ່ມີວັນຄືນກັບມາ ຂອງສະຫາຍພົນເອກ ຄຳໄຕ ສີພັນດອນ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າ, ຜູ້ນຳປະຕິວັດທີ່ອົງອາດກ້າຫານ, ເດັດດ່ຽວໜຽວແໜ້ນ, ອຸທິດເຫື່ອແຮງ ແລະ ສະຕິປັນຍາ, ເສຍສະຫຼະຢ່າງສູງສົ່ງເຂົ້າໃນພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ຜົນງານ ແລະ ຄຸນງາມຄວາມດີຂອງເພິ່ນແມ່ນໃຫຍ່ຫຼວງ, ຈະຖືກຈາລຶກໄວ້ໃນໜ້າປະຫວັດສາດຂອງຊາດລາວເຮົາ ແລະ ຢູ່ໃນຄວາມຊົງຈຳຂອງປະຊາຊົນລາວບັນດາເຜົ່າຕະຫຼອດໄປ. ຂໍໃຫ້ດວງວິນຍານຂອງເພິ່ນຈົ່ງໄປສູ່ສຸຄະຕິດ້ວຍເທີ້ນ.